ເປັນທາງດິນເນາະ. ຖືວ່າຈຸດນີ້ວ່ານ້ຳຕົກຕາດກົງສີນີ້ຈະມີຢູ່ສີ່ຊັ້ນເນາະ, ຊັ້ນທີໜຶ່ງ ຊັ້ນທີສອງເນາະ ຈະເປັນແອ່ງທີ່ວ່າ ຊັ້ນທີສາມຈະມີແອ່ງທີ່ວ່າເຮົາສາມາດຫຼິ້ນນ້ຳໄດ້, ສ່ວນຊັ້ນທີສີ່ຢູ່ຊັ້ນເທິງນີ້ເນາະ ເປັນຈຸດທີ່ວ່າເຮົາຖ່າຍຮູບແລ້ວກໍຊົມວິວ. ອັນນີ້ຈະມີຄວາມສູງ 70 ແມັດເນາະ, ຈະເປັນນ້ຳຕົກຫີນປູນເນາະ ສູງ 70 ແມັດນັ້ນເອງ, ຊຶ່ງລວມມີສີ່ຊັ້ນດ້ວຍກັນ. ຊຶ່ງແຕ່ລະຊັ້ນຂອງນ້ຳຕົກນັ້ນຈະມີຢູ່ສະຖານທີ່ເນາະ ທີ່ວ່າໃຫ້ຫຼິ້ນນ້ຳເນາະ ໃຫ້ຫຼິ້ນນ້ຳໄດ້. ແລ້ວກໍຈະມີສວນສັດແຕ່ລະຈຸດເນາະ, ຈະມີສວນສັດໝີເນາະ. ວ່າໝີນີ້ເພາະວ່າຈະມີທັງໝົດເນາະ 26 ໂຕເນາະ, ກໍເພີ່ມຮອດ ເກືອບຮອດ 30 ໂຕແລ້ວ ເພາະວ່າ ຊຶ່ງວ່າຊາວບ້ານນີ້ຄືມີການລັກລອບຂາຍສັດປ່າເນາະ, ແຕ່ວ່າຕາມຄວາມເຊື່ອວ່າສົ່ງໃຫ້ໄປຂາຍໃຫ້ປະເທດຈີນ ເພາະວ່າຈະເອົາອົ້ງຕີນ ອົ້ງມື ເອົາບີຕ່າງໆເນາະ ໄປສົ່ງຂາຍໃຫ້ປະເທດເນາະ ຕ່າງປະເທດ. ແລ້ວກໍເຈົ້າໜ້າທີ່ເຮົາກໍເລີຍວ່າ ພົບເຫັນແລ້ວກໍຍຶດເອົາຈາກຊາວບ້ານເນາະ. ຫຼັງຈາກນັ້ນເປັນການອຸປະຖຳ ເພື່ອວ່າໃຫ້ການສະໜັບສະໜູນໃນການຊ່ວຍເຫຼືອໝີເນາະ ໃຫ້ເປັນການສົ່ງເສີມເນາະ, ແລ້ວກໍມາສ້າງເປັນສວນສັດຢູ່ທີ່ນ້ຳຕົກຕາດກົງສີເນາະ. ຊື່ວ່າຕາດກົງສີ ເພາະວ່າສະຖານທີ່ນີ້ຈະເປັນປ່າດົງດິບເນາະ ສະໄໝກ່ອນ. ຈາກນັ້ນຈະມີຝູງກວາງອາໄສຢູ່ຈຸດບໍລິເວນນີ້ເນາະ ທີ່ມີລວດລາຍຄ້າຍກັບກວາງຄຳເນາະ. ແລ້ວກໍສີ ໝາຍເຖິງວ່າ ຊຶ່ງຈະມີຜູ້ເຖົ້າຄົນໜຶ່ງ ຊຶ່ງມີການຄົ້ນພົບເນາະ ແຫຼ່ງນ້ຳເນາະ ກໍເລີຍວ່າຂຸດລົງໄປເນາະ ຈຶ່ງໄດ້ເກີດເປັນຕົ້ນນ້ຳຂຶ້ນມາ. ຫຼັງຈາກນັ້ນເພິ່ນກໍເລີຍຕັ້ງຊື່ວ່າ ນ້ຳນີ້ວ່ານ້ຳສີ ບວກກັບກວາງທີ່ວ່າອາໄສຢູ່ຈຸດບໍລິເວນນີ້ເນາະ ກໍເລີຍວ່າເອົາຊື່ກວາງກັບນ້ຳມາລວມເຂົ້າກັນ ກໍເລີຍຕັ້ງຊື່ວ່ານ້ຳຕົກກວາງສີ ຈົນເຖິງປັດຈຸບັນນີ້ເນາະ. ເຈົ້າ ຈະເປັນທີ່ມາເນາະ. ດຽວນີ້ກໍຂຶ້ນກັບການດູແລຂອງກົມປ່າໄມ້ ຫຼືວ່າເຈົ້າໜ້າທີ່ປ່າໄມ້ນັ້ນເອງເນາະ ທີ່ວ່າໃຫ້ຍົກໃຫ້ເປັນສວນອຸທິຍານນ້ຳຕົກຕາດກົງສີ ຈົນເຖິງປັດຈຸບັນນີ້ນັ້ນເອງເນາະ. ດັ່ງນັ້ນທາງທີ່ເຮົາຂຶ້ນນັ້ນຈະມີຢູ່ສອງທາງ. ຖ້າເຮົາຂຶ້ນທາງນີ້ເນາະ ຈະເປັນຂຶ້ນທາງເນີນເນາະ ເຮົາຈະເມື່ອຍເນາະ. ດັ່ງນັ້ນດຽວອັນເອື້ອຍບົວກໍຈະພານ້ອງໆເນາະ ຍ່າງໄປທາງເສັ້ນນີ້ເນາະ. ແຕ່ວ່າຖ້າຂາກັບນີ້ ເຮົາຈະກັບທາງເກົ່າກໍໄດ້ ຫຼືວ່າກັບທາງລາດຢາງກໍໄດ້ເນາະ. ເຮົາສາມາດກັບທາງໄດ້ສອງທາງ. ດັ່ງນັ້ນຖ້ານ້ອງຄົນໃດຢາກຈະຫຼິ້ນນ້ຳເນາະ ດຽວນີ້ຫັ້ນ 12 ໂມງ 35 ນາທີ. ມີຄົນຈະຫຼິ້ນນ້ຳບໍ່? ມີຄົນຫຼິ້ນນ້ຳບໍ່? ຖ້າມີຄົນຈະຫຼິ້ນນ້ຳເນາະ ເພາະວ່າຢາກຈະຫຼິ້ນນ້ຳ ຫຼິ້ນນ້ຳຄືຊິແມ່ນມື້ແລງພຸ້ນລະຈັ່ງຫຼິ້ນນະ. ດຽວເຮົາອອກຈາກນີ້ນີ້ກໍເອົາ 2 ໂມງພໍບໍ່? ເຂົາຫຼິ້ນໄປ ມີແຕ່ຄົນ ເຂົາຈະກິນກະແລັມຄວາຍ ເນາະ. ຈັ່ງ ຖ້າດັ່ງນັ້ນເນາະ ເຮົາຈະອອກນີ້ປະມານໂມງເຄິ່ງເນາະ ຊັ້ນເນາະ. ເອົາໂມງເຄິ່ງ ເຮົາກໍຈະຍ່າງໄປເສັ້ນທາງເສັ້ນນີ້ ແລ້ວເຮົາຍ່າງໄປເລື້ອຍ ເຮົາກໍຖ່າຍຮູບໄປແຕ່ລະຈຸດເນາະ. ແລ້ວກໍເພື່ອວ່າທ່ານໄດ້ເອົາ 2 ໂມງເນາະ ເພາະວ່າຢາກຈະຫຼິ້ນນ້ຳ ຢາກລົງນ້ຳໜ້ອຍໜຶ່ງກໍໄດ້ເນາະ. ເອົາ 2 ໂມງ ເຮົາກໍຈະມາເຈີກັນຢູ່ທາງ ລົດເຮົາຈະຈອດຢູ່ບ່ອນເກົ່າເນາະ. ຈື່ລົດຕິ ປ້າຍລົດ ແລ້ວກໍຄົນຂັບເນາະ. ຄົນຂັບຂອງນ້ອງນາງຫັ້ນຊື່ວ່າຊື່ຫຼົງເນາະ 6166 ເນາະ. ນ້ອງລະພາຫຼົງເດ້ ບໍ່ພາຫຼົງດອກ. ໂອເຄເນາະ ນ້ອງໆ ທ່ຽວຊົມໄດ້ເລີຍ. ໂອເຄ ໄປກັນເລີຍ. ຖ້າກັບລົງທາງລາດຢາງເດີ. ເອົາ ເອົາໄວ້ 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 ຄຸນເມົາລົດຄົນນີ້ ອູ້ຍ ຄົນນີ້ລົດຄັບ ດຽວຈະພາໄປເບິ່ງ ເມົາລົດເລີຍ. ໄປເບິ່ງໝີຂາວເດີ ທີມງານນິວໂຮບ. ໝີຂາວ ມີໝີຂາວ ແລະ ໝີດຳ ແລະ ໝີດ່າງ ມີສາມຊະນິດ. ມາເລີຍ ມາເລີຍ ມາເລີຍ. ສຸດລະບໍ່ພໍ. ກຳລັງມຸ່ງໜ້າໄປຕາດກວາງຊີເນາະ ຕອນນີ້ ປ້າຍຂ້າງທາງ ໂລກເຮົາຊິເປັນແນວໃດຖ້າບໍ່ມີຕົ້ນໄມ້? ກໍມີປ້າຍເຕືອນຫຍັງຕ່າງໆເນາະ ກໍເນັ້ນເລື່ອງອະນຸລັກສິ່ງແວດລ້ອມ. ໄລໂຊດາເພິ່ນ. ເຈົ້າ ອັນນີ້ກໍຄືດາລາປະຈຳທີມເນາະ ເພິ່ນກໍໄດ້ນຳມາຮ່ວມກັບທີມງານມື້ນີ້ ຖືວ່າເປັນກຽດຢ່າງສູງເນາະມື້ນີ້. ຕອນນີ້ເຮົາມາຮອດສວນໝີ ໝີຊິເປັນໝີດຳຕິເນາະ ເບິ່ງຮູບນີ້ ໝີດຳໝີຂາວ. ໂອ້ ເຫັນແລ້ວ ມັນກຳລັງນອນພັກຜ່ອນ. ໂອ້ ງາມຫຼາຍເນາະໝີນີ້ເນາະ. ເອົ້າ ໝາໂຕບັກໃຫຍ່ບໍ່ເຫັນ. ໝາໂຕໃຫຍ່ຄືຂົນຍາວໆ ໂອ້ຍ ໝາທີ່ເປ້ວ່າບໍ່ເຫັນວ່າ ເຂົາຫຼິ້ນໃນເຟສບຸກ ໝາທີ່ເປ້ ບໍ່ເຫັນວ່າຊັ້ນເດ້. ໃຜໂງ່ເຂົາບໍ່ເຫັນ. ໄປເຕືອນ ຢ່າໃຫ້ອາຫານໝີ. ລົງມາກໍດູໝີ. ມາລົມກັບຂ້ອຍກັນດູ. ກຳລັງນອນຢ່າງສະຫງົບ ແລະ ມີອີກຄູ່ໜຶ່ງຢູ່ພຸ້ນ. ເອົາກັນໄປກັນຕໍ່ເລີຍເນາະ. ກັບບັນຍາກາດຖືວ່າສົດຊື່ນເນາະ ມີຮົ່ມໄມ້ໃຫຍ່ ບັນຍາກາດຊຸ່ມເຢັນດີທ່ານຜູ້ຊົມເນາະ. ທຸກໆບ່ອນຈະມີປ້າຍເນາະ ກັນຈະເນັ້ນເລື່ອງອະນຸລັກສິ່ງແວດລ້ອມ. ບໍ່ເຫັນ ບໍ່ເຫັນ. ເອົາ ຂຶ້ນຂັ້ນໄດ. ມັນກໍ 100 ປາຍແລ້ວ. ໂອ້ ມັນຕີລັງກາໂຊແລ້ວຍັງໄງ. ມັກນອນແບບນັ້ນເນາະ ຄືວ່າມັນເປັນດິນ ຮະ ຕີລັງກາ ຂຶ້ນເດ້ເນາະ ນ້ອຍເສຍບໍ່ຂຶ້ນດອກ. ເອີ ເກັບເງິນເລີຍ ຂອງລາວຄົບແລ້ວ ອັນນັ້ນຍັງແຕ່ຂອງໄອ້ຫອມເລີຍ ຍັງບໍ່ຄົບ ຍັງສີ່ ຂອງສີ່. ນ້ຳຕົກເດ້. ໂອ້ ລືມໂທລະສັບຢູ່ລົດ. ເຊິ່ງກໍຍັງມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມຢ່າງບໍ່ຂາດເນາະ ຕອນນີ້. ນີ້ຄືຊຸບຕາປະຈຳທີມງານ. ແດງ ມາຕັດກວາງສີ ຫຼາຍພຸ້ນ. ໂອ້ ພຸ້ນ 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 ໄມ້ພໍປ່ຽນໃຫ້ແລ້ວຊິບໍ່ໂດກ ຕົວເບິ່ງໃຫຍ່ຂຶ້ນເລີຍ ໄມ້ຫັກເຮັດຈັ່ງໃດ. ໂອ້ ໄຕ່ສະບາຍເນາະ ບິນເນາະ. ນີ້ຈະເປັນປ້າຍເນາະ ຊື່ໝີ. ບັນດາປ້າຍກໍຈະເນັ້ນເລື່ອງຄວາມອະນຸລັກສິ່ງແວດລ້ອມ ສັດປ່າເນາະ. ຢູ່ທີ່ຈຸດນີ້ມັນກໍຍັງການຂາຍເຄື່ອງເສື້ອຜ້າເນາະ ເຄື່ອງທີ່ລະນຶກ. ຈຸດນີ້ເປັນອີກຈຸດໜຶ່ງເນາະ ທີ່ວ່າເປັນບ່ອນຫຼິ້ນຂອງໝີ ຈະມີເປໄວ້ໃຫ້ລູກໝີຫຼິ້ນເນາະ. ນີ້ກໍເປັນປ້າຍບອກ ປ້າຍເຕືອນຕ່າງໆນະ. ມີດຳສີ ໂອ້ ອັນນີ້ເປັນໂຄງກະດູກເນາະທ່ານຜູ້ຊົມ ໂຄງກະດູກກະໂຫຼກຫົວຂອງໝີແຕ່ລະຊະນິດ ແຕ່ລະປະເພດ ຈະມີໝີເມື່ອຍ ໝີເມື່ອຍ ໝີດຳອາຊີ ແລ້ວກໍໝີຂົ້ວໂລກ. But hey, we see you. Nice. The others, I think, are Oh. ແລ້ວຂ້າງທາງມັນກໍຈະມີການປັ້ນຮູບໝີໄວ້ໂຊເນາະ ເພື່ອໃຫ້ນັກທ່ອງທ່ຽວໄດ້ມາເຊລຟີ ໄດ້ຖ່າຍຮູບນຳເນາະ. ເປັນອີກມຸມໜຶ່ງທີ່ສວຍງາມເນາະທ່ານຜູ້ຊົມ ຈຸດນີ້. ໝີຢູ່ໃນໂລກ. ນີ້ເພິ່ນກໍຈະບອກປະເພດຂອງໝີເນາະ ໝີຢູ່ໃນໂລກມີຈັກປະເພດ. ດຽວໄປຕໍ່ກັນເລີຍເນາະ. ບັນຍາກາດຖືວ່າຊຸ່ມເຢັນສຸດຍອດເນາະ ຕົ້ນໄມ້ໃຫຍ່ ແລ້ວກະມີສຽງຈັກຈັ່ນຮ້ອງ. ເຮົາກໍຈະເຫັນບັນດານັກທ່ອງທ່ຽວຈາກຕ່າງປະເທດເນາະ ທັງໃນ ແລະ ຕ່າງປະເທດ ຖືວ່າມາບໍ່ຂາດສາຍເລີຍທ່ານຜູ້ຊົມ. ຕອນນີ້ເຮົາມາໃກ້ຈະຮອດນ້ຳຕົກແລ້ວເນາະ ໄດ້ຍິນສຽງລະ. ດຽວພາທ່ານຜູ້ຊົມໄປເບິ່ງກັນເລີຍເນາະ ນ້ຳຕົກຕາດກວາງຊີວ່າຊິເປັນຈັ່ງໃດ. ນີ້ມາຮອດແລ້ວເນາະ. ສັງເກດເຫັນປາເນາະທ່ານຜູ້ຊົມ ປາຢູ່ໃນນ້ຳ ຖືວ່າຍັງຄົງຄວາມອຸດົມສົມບູນເນາະ ເພິ່ນຈະອະນຸລັກ ບໍ່ໃຫ້ມີການຫາປາ. ຕາດກວາງຊີຈະມີຫຼາຍຊັ້ນເນາະ ນີ້ເປັນຊັ້ນລຸ່ມສຸດ ແລ້ວເຮົາຈະພາທ່ານຜູ້ຊົມຂຶ້ນໄປເບິ່ງຢູ່ເທິງເນາະ. ເພື່ອມີນັກທ່ອງທ່ຽວ. ນ້ຳຕົກຖືວ່າສວຍງາມເນາະ. ບັນຍາກາດຊຸ່ມເຢັນ. ດຽວເຮົາໄປຕໍ່ກັນເລີຍເນາະທ່ານຜູ້ຊົມ ຂຶ້ນໄປ ຕົວນີ້ເປັນຊັ້ນທີສອງ ຂຶ້ນໄປຫາຊັ້ນສາມ. ຍອດ ສຸດຍອດ. ຊັ້ນນີ້ແຮງງາມ. ນັ້ນເປັນສີຂຽວມໍລະກົດເນາະ ເຫັນບໍ່? ອາກາດຊຸ່ມເຢັນ. ໂອ້ ຖ້າຜູ້ໃດຕ້ອງການລົງນ້ຳກໍສາມາດລົງໄດ້ເນາະ. ກໍຈະມີປ້າຍເຕືອນເນາະ ຫ້າມໂດດ ແລ້ວກໍອັນຕະລາຍ. ບັນຍາກາດຄືວ່າສຸດຍອດຫຼາຍ. ດຽວເຮົາຂຶ້ນໄປຕໍ່ກັນເລີຍເນາະທ່ານຜູ້ຊົມ ໄປນຳກັນເລີຍ. ຊັ້ນນີ້ຈະເປັນຊັ້ນທີສາມເນາະ. ຂຶ້ນໄປອີກຊັ້ນໜຶ່ງ. ນີ້ກໍຈະເປັນອີກຊັ້ນໜຶ່ງເນາະ ເປັນຊັ້ນທີສີ່. ນ້ຳຖືວ່າເປັນຕາລິ້ນຕາລອຍອີ່ຫຼີເນາະທ່ານຜູ້ຊົມ. ນ້ຳໃສຂຽວມໍລະກົດ ແລ້ວເຮົາກໍຈະແນມເຫັນ ຝູງປາເນາະ. ແລ້ວທີນີ້ເພິ່ນໄດ້ອະນຸລັກ ແລ້ວຜູ້ຄົນຖືວ່າຄ່ອຍເຂົ້າມາຫຼິ້ນມາທ່ຽວມາຊົມ ຖືວ່າບໍ່ຂາດສາຍເນາະ ທັງພາຍໃນ ແລະ ຕ່າງປະເທດ ຖືວ່າຫຼວງຫຼາຍກັນທ່ຽວ. ນີ້ເຮົາຂຶ້ນໄປຕໍ່ຊັ້ນເທິງກັນເລີຍເນາະ. ຊັ້ນເທິງ ຊັ້ນທີຫ້າ ຖືວ່າສວຍງາມອີ່ຫຼີເນາະ. ກໍເປັນຄ້າຍໆຄືຄັນ ຄັນນານະ ເປັນຄັນ ເປັນຄັນ. ມີຄວາມສວຍງາມຫຼາຍເນາະ. ກໍເປັນວິດີໂອ. ທາງທ່ຽວນ້ຳຕົກເປັນຕາອອນຊອນເນາະທ່ານຜູ້ຊົມ. ບັນຍາກາດຊຸ່ມເຢັນ ຫຼາກຫຼາຍຜູ້ຄົນເຂົ້າມາທ່ອງທ່ຽວ ມາທ່ຽວຊົມ ທັງອອກຕົວຍັນນົມ ແລະ ຄູບາອາຈານເນາະ. ທັງຄົນພາຍໃນ ແລະ ຕ່າງປະເທດ ຖືວ່າບັນຍາກາດສຸດຍອດຫຼາຍ. ຊັ້ນທີຫົກເນາະ ຕາມທີ່ເຮົານັບມາເນາະ. ແຕ່ກີ້ນີ້ຈະເປັນກົງເນາະ ກົງຫັນນ້ຳເນາະ ຕົວນີ້ເນາະ. ແມ່ນແລ້ວ ແມ່ນແລ້ວ ຫຼວງພະບາງ. ແຕ່ວ່າດຽວນີ້ມັນເພ ໜ້າຈະປັບປຸງຂຶ້ນເນາະ ຕົວນີ້ເນາະ. ແຕ່ວ່າແຫ່ງເກົ່າເທົ່າໃດ ເຫັນເປັນມໍລະດົກແລ້ວຕິ. ແຫ່ງເກົ່າແຫ່ງດີ. ຕົວນີ້ຈະເປັນກົງຫັນນ້ຳເກົ່າເນາະ ແລ້ວກໍມີຫົກມອງ ຫົກຕຳເຂົ້າ ທີ່ວ່າເອົາແຮງນ້ຳເປັນຜູ້ຕຳໃຫ້ເນາະ ຕົວນີ້ ແຕ່ວ່າມັນເປັນຊາກຫັກພັງແລ້ວ ແຕ່ວ່າຍັງມີນ້ຳຕົກຕາດ ກໍຖືວ່າຍັງຄົງຄວາມສວຍງາມຢູ່ເນາະທ່ານຜູ້ຊົມເນາະ. ດຽວຂຶ້ນໄປຕໍ່ກັນເລີຍເນາະ. ບັນຍາກາດຊຸ່ມເຢັນດີ ກ້ອງຮົ່ມໄມ້ກໍຍັງມີໂຕະເນາະ ໃຫ້ນັກທ່ອງທ່ຽວ ຜູ້ຄົນມາຫຼິ້ນມາທ່ຽວໄດ້ນັ່ງພັກຜ່ອນຢ່ອນອາລົມ. ພາບຖືວ່າສວຍງາມອີ່ຫຼີເນາະທ່ານຜູ້ຊົມເນາະ. ຕົວນີ້ເປັນຊັ້ນສຸດທ້າຍເນາະ ຖືວ່າມີຄວາມສວຍງາມອີ່ຫຼີເນາະທ່ານຜູ້ຊົມ. ແນມຂຶ້ນໄປເທິງພຸ້ນເນາະ ນ້ຳຕົກຕາດ ຖືວ່າມີຄວາມສູງ. ເຮົາຈະຂຶ້ນໄປເທິງຂົວເນາະ ເບິ່ງບັນຍາກາດຢູ່ເທິງຂົວ ຄືຊິສວຍງາມ. ນ້ຳຕົກຕາດມີຄວາມສູງຫຼາຍເນາະທ່ານຜູ້ຊົມ ແລ້ວກະຢືນຢູ່ກາງຂົວ ກາງແມ່ນ້ຳ ຕອນນີ້ ຂົວຂ້າມນ້ຳ ຖືວ່າກະມີອາຍນ້ຳພັດມາເນາະ. ຖືວ່າບັນຍາກາດຊຸ່ມເຢັນຫຼາຍເນາະ ແລ້ວຜູ້ຄົນກໍຈະມັກມາບ່ອນນີ້ເນາະ ຖືວ່າມີຄວາມງາມຫຼາຍ ແລ້ວກະເພື່ອມາຖ່າຍຮູບເຊລຟີເປັນທີ່ລະນຶກເນາະ. ມາຕາດກວາງຊີຕ້ອງມາຮອດບ່ອນນີ້ເນາະ ຈັ່ງຖືວ່າເຫັນຕາດກວາງຊີແທ້ໆເນາະທ່ານຜູ້ຊົມ. ບັນຍາກາດຖືວ່າສຸດຍອດເນາະ ພາບທຳມະຊາດຖືວ່າສວຍງາມອີ່ຫຼີເນາະທ່ານຜູ້ຊົມ. ເອົາມຸມກວ້າງດູ ມຸມກວ້າງ ມຸມກວ້າງ. ບັນຍາກາດຜູ້ຄົນຖືວ່າຫຼັ່ງໄຫຼເຂົ້າມາບໍ່ຂາດສາຍທ່ານຜູ້ຊົມ. ບັນຍາກາດງາມຫຼາຍ ພາບທຳມະຊາດ. ນີ້ຄືຈຸດສຸດຍອດຂອງຕາດກວາງຊີເນາະ ບ່ອນມີນ້ຳຕົກສູງທີ່ສຸດເນາະ ຈາກແຕ່ລະຊັ້ນ ຫ້າຫົກຊັ້ນທີ່ເຮົາຜ່ານມາ. ແລ້ວກະເຮົາສັງເກດເຫັນອາຍນ້ຳປິວອອກມາຈາກບ່ອນນ້ຳຕົກ ຖືວ່າບັນຍາກາດຊຸ່ມເຢັນເນາະ. ທຸກຄົນກໍຄ່ອຍເຂົ້າມາທ່ຽວຊົມ ມາຖ່າຍຮູບເນາະ ຖືວ່າຫຼວງຫຼາຍເນາະ.